ຮຽບຮ້ອຍ. ເສຍທີແຕ່ເພິ່ນເຂົ້າມາສົ່ງຫີນສົ່ງຊາຍບໍ່ໄດ້ ເປັນຈັ່ງໃດ? ຖ້າວ່າເພິ່ນເຂົ້າມາສົ່ງຫີນສົ່ງຊາຍໄດ້ນີ້ກໍຄືຊິລວດເລັວຢູ່ ງານກໍໄດ້. ຊື້ສີມາໃຫ້ ເພາະວ່າມັນແຄ່ທາອັນປະຕູໜ້າດຽວໜຶ່ງນະ. ໂດຍ. ຊື້ມາໃຫ້ ໂດຍ. ແຕ່ວ່າບານພັບໂຕນັ້ນເອົາມາໃຫ້ຂ້ອຍເດີ ຂ້ອຍໄປສົ່ງເພິ່ນ. ໂດຍ. ເພາະວ່າເຮົາຍັງບໍ່ທັນອັນນັ້ນນະ ຈ່າຍເງິນເພິ່ນ. ໂດຍ. ຄັນລົງມືແລ້ວກໍມີໂບນັດໃຫ້ຢູ່ໄດ໋. ແມ່ເພິ່ນວ່າ ໃຫ້ເງິນຄ່າກິນນ້ຳກິນໃນສ້າງເຊເພິ່ນເດີ ຈັກ 600,000 ນະ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຜູ້ຜົວບໍ່ ຫຼືເມຍຢາກເອົາ ກໍໄດ້ ເອົາກໍໄດ້ ເອົາ. ມາໜ່ອຍ ມາໜ່ອຍ ແລະ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຍາມແລງໆເດີ ພີ່ນ້ອງເອີຍ ກະບັນຍາກາດ 5 ໂມງກວ່າໆເນາະ ເກືອບຈະເຂົ້າ 6 ໂມງແລ້ວ. ພໍດີວ່າເດີນທາງມາແຕ່ບ້ານຂອງນ້ອງປາຈີນເພິ່ນກະເປັນເວລາ 4 ໂມງກວ່າໆເນາະ ກໍຊິໄດ້ມາພີ້ຄ່ຳນະ ຖ້າເພິ່ນມາສົ່ງອາລູຊິງເນາະ. ທີແລກໆເພິ່ນວ່າຊິມາຕັ້ງແຕ່ 12 ໂມງເນາະ ແລະທີນີ້ຖ້າໄປຈົນ 3 ໂມງກວ່າໆເນາະ ພີ່ນ້ອງເນາະ ເພິ່ນຈຶ່ງໄດ້ມາສົ່ງໃຫ້ທາງນ້ອງປາຈີນນັ້ນແຫຼະເນາະ. ກໍພໍດີວ່າມາມື້ນີ້ກໍຈະມາອັບເດດທາງອ້າຍເຊເພິ່ນ ແລ້ວກໍພໍດີວ່າຊື້ສີທາປະຕູແດ່ ແລ້ວກໍບານພັບແດ່ເນາະ ແລ້ວກໍມີຫຍັງ ມີແນວຈັບປະຕູແດ່ນະພີ່ນ້ອງ ຫຼາຍຢ່າງຢູ່. ພໍດີວ່າທາງອ້າຍເຊເພິ່ນກະໄປເອົາບານພັບຢູ່ທາງຮ້ານເພິ່ນຫັ້ນແຫຼະ ແຕ່ມີແຕ່ວ່າໂຕນັ້ນໜ້າຈະເອົາໄປຄືນເພິ່ນ ເພາະວ່າຍັງບໍ່ທັນຈ່າຍເງິນເພິ່ນຫັ້ນນະ ມີແຕ່ວ່າຈະເອົາໂຕນີ້ໃຫ້ເພິ່ນ. ສ່ວນແມ່ນວ່າສີທາຫ້ອງນ້ຳນະ ມີແຕ່ວ່າຫຼັງຈາກທີ່ເສັດສິ້ນພຸ້ນແຫຼະ ຈັ່ງຊິເອົາມາໃຫ້ເພິ່ນ. ສີທາຫ້ອງນ້ຳນະ ຖ້າວ່າເປັນສີປົກກະຕິນະບໍ່ແພງພີ່ນ້ອງເອີຍ ຖ້າເຮັດເປັນສີປະສົມນະ ຖັງນ້ອຍໆ 8 ລິດນະ 1,000 ກວ່າບາດເດ້. ລົງມືຮຽບຮ້ອຍ ເສຍທີແຕ່ເພິ່ນເຂົ້າມາສົ່ງຫີນສົ່ງຊາຍບໍ່ໄດ້ ເປັນຈັ່ງໃດ? ຖ້າວ່າເພິ່ນເຂົ້າມາສົ່ງຫີນສົ່ງຊາຍໄດ້ນີ້ກໍຄືຊິລວດເລັວຢູ່ ງານກໍໄດ້ ແຕ່ອັນນີ້ມັນບໍ່ມີຫີນມີຊາຍ ເຫດຜົນເພາະຫຍັງພີ່ນ້ອງ? ຝົນຕົກດີ ແລະທີ່ນີ້ແຮ່ຊາຍນີ້ມັນຄ່ອນຂ້າງຈະໜັກ ຖ້າວ່າເປັນປະເພດບລັອກນີ້ມັນບໍ່ຄ່ອຍໜັກປານໃດຫັ້ນນະ ມັນສາມາດເອົາຂຶ້ນເອົາລົງໄດ້ຫັ້ນນະ ເອົາງ່າຍໆກໍໄດ້. ເອົາ ສະບາຍດີ. ໂອ້ ທາງນັ້ນເຮັດກິນຫຍັງນີ້ເນາະ? ສະບາຍດີ. ຊື້ສີມາໃຫ້ ເພາະວ່າມັນແຄ່ທາອັນປະຕູໜ້າດຽວໜຶ່ງນະ. ໂດຍ. ຊື້ມາໃຫ້ ໂດຍ. ແຕ່ວ່າບານພັບໂຕນັ້ນເອົາມາໃຫ້ຂ້ອຍເດີ ຂ້ອຍໄປສົ່ງເພິ່ນ. ໂດຍ. ເພາະວ່າເຮົາຍັງບໍ່ທັນອັນນັ້ນນະ ຈ່າຍເງິນເພິ່ນ. ໂດຍ. ເພາະວ່າບ່າວແອນນະຊື້ມາສອງມື້ແລ້ວເນາະ ແຕ່ວ່າຍັງບໍ່ໄດ້ເອົາມາໃຫ້. ນີ້ເດ້ ແນວຈັບນີ້ກໍຈັບນອກຈັບໃນ ເອົາໂຕໃຫຍ່ເລີຍ. ຄັກເນາະ. ບໍ່ແກະຂອງເພິ່ນແຫຼະ ບໍ່ ມັນແກະກໍບໍ່ເປັນຫຍັງ ຄັນມັນຄືກັນກໍຢ່າເອົາໂຕນີ້ ບໍ່ ອັນນີ້ບໍ່ໄດ້ແກະເພິ່ນ ມັນເປັນແບບນີ້ມາ. ຄືເອົາອັນນ້ອຍແທ້ນະ ເບິດໃຫຍ່ສ່ຳນີ້ນະ ຮ້ານເພິ່ນນະ. ໂອ້ ບໍ່ເຫັນນະ. ໂອ້ ຂອງແທ້ແລ້ວເນາະ. ພີ່ ເອົາໄປສົ່ງເພິ່ນ ໂຕນີ້ມັນນ້ອຍ. ບໍ່ ໂຕນີ້ຫາ ເອົາໄປສົ່ງແຕ່ໂຕນີ້ ໂຕນີ້ເອົາໄວ້ ເອົາແຕ່ໂຕນີ້ໄປສົ່ງເພິ່ນ ທີ່ໃດພີ່. ໂອ້ ມັນຄືດີເລີຍ. ໂອ້ ອັນນີ້ກໍໄດ້ ອັນນີ້ເປັນຂອງປະຕູເອງເນາະ. ໂອ້ ອັນນີ້ກໍບໍ່ໄດ້ເອົາອັນນ້ອຍ ໃຫຍ່ ອັນນີ້ໃຫຍ່ເລີຍ. ອັນນີ້ຊື້ມາໃຫ້ຮຽບຮ້ອຍ ນີ້ມີແຕ່ທາກ່ອນເລີຍ ຫຼືວ່າກົບຊະກ່ອນບໍ່ ຈັ່ງທາ? ບໍ່ ມີແຕ່ເອົາໄດ້ກະດາດຊາຍລູບໆ ຈັກໜ້ອຍແລ້ວກໍທາ. ເຫັນປະ ກົບຂ້າງມັນເດ້. ໂອ້ ຕ້ອງເອົາເຂົ້າອັນນັ້ນກ່ອນ. ເອົາເຂົ້າໄປວົງກົບກ່ອນຈັ່ງທາ. ວົງກົບທາກ່ອນເລີຍກໍໄດ້ບໍ່? ບໍ່ແລ້ວ ບໍ່ໄດ້ ມັນຍາມເຮົາສາບມັນເປື້ອນເນາະ. ເປື້ອນ. ເອົາ ແລ້ວແຕ່ຊ່າງ ຊ່າງເຮັດອັນໃດກໍແລ້ວແຕ່. ຂໍໃຫ້ໄດ້ທາ. ອັນນີ້ກໍສີໄມ້ ທາງພໍ່ເພິ່ນວ່າຢາກເອົາສີໄມ້ ນີ້ເດ້ ຄ້າຍໆສີໂຕະຈັ່ງນັ້ນແຫຼະ. ໂອ້ ມັນເປັນສີນີ້ແຫຼະນີ້ ຈັ່ງດີເລີຍເນາະ. ແມ່ນ ແຕ່ວ່າເລື່ອງສີຫ້ອງນ້ຳນີ້ ດຽວເອົາຕາມຫຼັງ. ໂດຍ. ມັກສີໃດເຈົ້າຂອງ? ເພິ່ນມັກສີໃດກໍມັກສີນັ້ນນຳເພິ່ນ. ສີທະເລ. ໂດຍ ເພິ່ນມັກ ສີຟ້ານີ້ແຫຼະ ສີທະເລນີ້ແຫຼະ. ຄືສີທາງນັ້ນນະ. ແມ່ນ. ເພິ່ນມັກສີໃດກໍເອົາສີນັ້ນແຫຼະ. ຊ່ຳນີ້ແຫຼະນີ້. ໂອ້ ພໍ ນ້ອຍກວ່ານີ້ໜ້ອຍໜຶ່ງ. ຖ້າວ່າຊື້ 8 ລິດນະ ຂ້ອຍຄິດວ່າ 8 ລິດ. ຖ້າວ່າຊື້ບໍ່ແມ່ນສີປະສົມນະ ຖືກໆເດ້ພີ່ນ້ອງເອີຍ ປະມານເທົ່າໃດ ເທົ່າໃດວະ ແສນປາຍ 200,000 ນີ້ແຫຼະ. ໂດຍ. ຖ້າວ່າສີບໍ່ແມ່ນສີປະສົມເດ້ ແຕ່ວ່າມັນບໍ່ມີສີທະເລ ມັນຕ້ອງປະສົມ. ເພິ່ນຕີປະສົມໃຫ້ ເພິ່ນຕີປະສົມໃຫ້ ໂດດຂຶ້ນ 1,000 ກວ່າບາດ. ເອົາສີປົກກະຕິມາທານີ້ ຊື້ໄດ້ຫ້າຖັງ ມາທານີ້ນະ. ໂອ້ ແຕ່ວ່າມັນເຮັດສີປະສົມແລ້ວມັນຄ່ອນຂ້າງຊິແພງ. ທະເລງາມ. ສີທະເລ ມັນກໍຄ້າຍໆ ນັ້ນແຫຼະ ມັນຈະຄ້າຍໆ ຊັ້ນແຫຼະ. ມີແຕ່ວ່າໂຕນັ້ນແລ້ວຊະກ່ອນ ຈັ່ງວ່າກັນ. ກໍຊິປະມານນີ້ແຫຼະ ບໍ່ປະມານນີ້ກໍນ້ອຍຫຼຸດນີ້ໜ້ອຍໜຶ່ງນະ. ໂດຍ. ປະມານ 8 ລິດນີ້ແຫຼະ ຄິດວ່າເດ້ ຫຼືວ່າບໍ່ຮອດ ກໍບໍ່ຈັກ. 10 ລິດນີ້ ນ້ອຍຫຼຸດນີ້ໜ້ອຍໜຶ່ງ. ພໍຢູ່ດອກ ເພາະມັນບໍ່ໄດ້ໃຫຍ່ເດ້. ມັນເປັນສີຂອງໄທຫັ້ນນະ. ເອົາໃສ່ຖົງຢາງໄວ້ ມີແຕ່ວ່າຂ້ອຍຈະເອົາໄປຄືນເພິ່ນໂຕນີ້. ບໍ່ມີຖົງຢາງບໍ່? ບໍ່ ເອົາມາບໍ່ມີຖົງຢາງ ຫາໃສ່ກໍໄດ້ຢູ່ດອກ. ເອົາໃສ່ໃຫ້ ແດ່ ຖົງຢາງອັນນີ້. ຈັກເທົ່າໃດບິນມື້ເຊົ້ານີ້ 200,000 ປາຍຕິເນາະ. ຈັ່ງວ່າບໍ່ໄດ້ເບິ່ງນຳເພິ່ນໄດ້ບິນ 200,000 ປາຍນີ້ແຫຼະ. ເອົາມາສາມຢ່າງເລີຍ. ກໍມີບໍລອງອັນນີ້ ສີ່ໂຕ ເນາະ ແລ້ວກໍມີອັນນີ້ ກັບອັນນີ້ ແລ້ວກໍອັນນີ້ ຕະປູ ຕະປູ ຢ່າງເຄິ່ງໂລ. ແລ້ວກໍເພິ່ນໃຫ້ໄປຕື່ມຄ່ານຳເພິ່ນອີກ. ໂອ້ ຄ່າສັງກະສີເດ້. ເພາະວ່າມື້ນັ້ນເຮົາຍັງບໍ່ໄດ້ເອົາໄປປ່ຽນ ແລ້ວຍັງບໍ່ທັນຕື່ມໃຫ້. ມີແຕ່ອັນໃຫຍ່ໆ ຂອງແທ້ເລີຍ. ສົ່ງຄືນ ແພງກໍຊື້ໃຫ້ແລ້ວ. ແພງເລີຍເນາະ. ເອີ ແພງ ແພງ ເພາະວ່າມັນເປັນສີແບບເຮົາບໍ່ໄດ້ປະສົມ ມັນປະສົມເປັນເນື້ອໃຫ້ຮຽບຮ້ອຍ. ສີສຳເລັດເລີຍ. ສີສຳເລັດ. ມາເຮົາບໍ່ທັນປະສົມອີກເນາະ. ແມ່ນໆ ເນາະ ແລ້ວກະຄືວ່າໄດ້ມຸງນຳມື້ອື່ນນີ້ເນາະ. ໂດຍ ໄດ້ມຸງມື້ອື່ນ. ສິ່ງທີ່ຊ້າຄືກະ ຄັນຝົນບໍ່ຕົກ. ຊ້ານຳຫຍັງເຈົ້າວ່າດຽວນີ້ນະ? ກໍແຮ່ຊາຍ. ໂດຍ ແຮ່ຊາຍ. ນີ້ໆ ສີໂຕນີ້ແຫຼະແພງນີ້ ນີ້ໆ ໂອ້ ນີ້ບໍ່? ໂຕນີ້ແຫຼະແພງນະ. ອັນນີ້ສີເບິ່ງສີກັນນັ້ນ ສີທາຂອງເຂົາເຈົ້າ ແລ້ວປ່ອງມັນເພິ່ນ ເບເຢີ ປ່ອງມາ ແພງນະເພິ່ນນີ້. ໂຕນີ້ແຫຼະແພງນະ. ອັນນີ້ກໍທາວົງກົບເຮືອນເຂົາເຈົ້າດອກ. ແມ່ນໆ ທາງໂຕນີ້ແຫຼະແພງນະ. ຖືວ່າຄືຕອນນີ້ນະ ກໍຊິບໍ່ໄດ້ດຳເນີນການນະ ມີແຕ່ວ່າເອົາແຮ່ຊາຍເຂົ້າມາບໍ່ໄດ້ເນາະ. ຖ້າວ່າແຮ່ຊາຍເຂົ້າມາໄດ້ນີ້ ມັນກະສະດວກສະບາຍດອກ. ໂດຍ. ມີແຕ່ວ່າມຸງໄວ້ເລີຍ. ໂດຍ. ນີ້ແຫຼະ ມີເວລາກໍແລ່ນເຂົ້າມາອັບເດດຊີ້ ຫຼືວ່າອ້າງມາທາງນີ້ເນາະ. ໂດຍ. ຄືບໍ່ເຫັນຕົວໜຶ່ງ? ຕົວໜຶ່ງມັນເດ້ນະ ແບບວ່າລຸ້ນຫາຍບໍ່? ລຸ້ນຫາຍ. ມີຮອດລຸ້ນຫາຍບາດນີ້. ທີ່ເຮົາກໍເດີນຫັນເດີນນີ້ຈົນບໍ່ກີ້ຫັ້ນນະ. ພື້ນທີ່ເຮົາມັນບໍ່ຫຼາຍ. ລຸ້ນຫາຍເນາະ. ຖືວ່າເຮັດຈຸເຮືອນເລີຍ. ໂດຍ. ບ່ອນນັ້ນນີ້ເຮັດໃຫຍ່ເລີຍ. ໂດຍ. ເຮົາຊິກະສະດວກສະບາຍຂຶ້ນເນາະ. ກໍມີແຕ່ວ່າ ຄັນວ່າເຮັດອັນນີ້ແລ້ວກໍມີໂບນັດໄດ໋ບາດນີ້. ເນາະ. ເພາະວ່າເຮັດງານເມື່ອຍມັນຕ້ອງມີຄ່າກິນນ້ຳກິນໃນ. ໂດຍ. ມື້ນະຍັງບໍ່ທັນເມື່ອຍເດ້ ກໍເລີຍວ່າຍັງບໍ່ທັນໃຫ້ ພີ່ເຂົ້າມານຳກັນເຫັນໄໝ? ເມື່ອຍແລ້ວບໍ່ບາດນີ້? ແຕ່ກໍຄືຍັງບໍ່ທັນເມື່ອຍປານໃດດອກເນາະ. ເມື່ອຍດອກ ມີແຮງຫຼາຍກວ່າ ດີໃຈຫຼາຍກວ່ານະ. ເມື່ອຍກໍອົດເອົາແລ້ວ. ມີແຕ່ວ່າ ເອົາ ກະຖືວ່າຄັນລົງມືແລ້ວກະມີໂບນັດໃຫ້ຢູ່ໄດ໋. ແມ່ເພິ່ນວ່າ ເອີ ໃຫ້ເງິນຄ່າກິນນ້ຳກິນໃນສ້າງເຊເພິ່ນເດີ ຈັກ 600,000 ນະ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຜູ້ຜົວບໍ່ ຫຼືເມຍຢາກເອົາກໍໄດ້ ເອົາກໍໄດ້ ເອົາ. ມາໜ່ອຍ ມາໜ່ອຍ. ແລະ ການງານກະ ມັນກະໄປຄົນລະທາງ ກໍມັນຊິໄດ້ມາຄ່ຳໆ. ແລ້ວຄິດວ່າ ເອີ ບ່າວແອນບໍ່ໄດ້ມາດອກ ຄ່ຳແລ້ວ. ມາ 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 ຄັນບ່າວແອນວ່າມາລະຄືມາໂລດ ຄັນວ່າບໍ່ມາຄືບໍ່ມາໂລດເດ້. ເພາະວ່າເຮົາກະອັບເດດງານໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເດ້ ວ່າຮອດໃສຮອດໃສ ເພິ່ນກະຖ້າເບິ່ງໄດ໋ ບໍ່ແມ່ນເພິ່ນບໍ່ຖ້າເບິ່ງໄດ໋. ຄືເຫດຜົນທີ່ເພິ່ນເອົາແຮ່ເອົາຊາຍເຂົ້າມາບໍ່ໄດ້ນີ້ ບ່າວແອນກະບອກໃຫ້ເພິ່ນວ່າ ເອີ ທາງມັນຫຼົ່ມນະ ຖ້າວ່າເຂົ້າມາພັດມັນຫຼົ່ມຊະຢູ່ພຸ້ນ ເຮືອນຊາວເຊືອງພຸ້ນ ແມ່ນຢູ່ຫັ້ນ ເພິ່ນຊິໄດ້ໄປຄວ້ານເອົາໄດ້ບາດນີ້. ຈະຖອກຄາຫັ້ນນະຕິ. ເພິ່ນກໍບອກຢູ່ ຖ້າວ່າພວກເຈົ້າສະດວກວ່າມັນລົ້ມຢູ່ໄທແລ້ວ ຖອກຢູ່ຫັ້ນຊິເອົາບໍ່ ເພິ່ນວ່ານະ. ມັນກໍລຳບາກເນາະ. ເພິ່ນມາສົ່ງໄດ້ ເພິ່ນວ່າ. ຄັນມັນບໍ່ແດດ ຄັນມັນວ່າບໍ່ເຊົາອີ່ຫຼີຫຼໍກໍເອົາໄປດຳບ່ອນເຮືອນພະຍາບານນັ້ນກໍໄດ້ ຄັນວ່າຝົນບໍ່ເບິດຈັ່ງເທື່ອຫັ້ນນະ. ແມ່ນໆ ຄັນວ່າເຈົ້າວ່າ ເຂົ້າຫັ້ນໄດ້ກໍເອົາຢູ່ຫັ້ນຫັ້ນນະ. ໂດຍ ຖ້າວ່າຝົນບໍ່ເບິດ. ເພາະວ່າມານີ້ດິນເຮົາບໍ່ເຄີຍທຽວເດ້ ມັນຍັງລົ້ມ ດິນໃໝ່. ແມ່ນ ໆ ທາງໃໝ່. ແຕ່ວ່າທາງນີ້ກໍງ່າຍ ງ່າຍ ມັນຍາກແຕ່ນີ້ ບ່ອນຄົນບໍ່ເຄີຍທຽວນີ້ອັນຕະລາຍນີ້. ແມ່ນ. ເຂົ້າມາບໍ່ຮອດທີ່ໃດ. ລົ້ມມັນດິນຊົນອ່ອນເລີຍ. ຄືວ່າຍາກ ຍາກ ກໍເລີຍວ່າ ຖ້າຄົນຊິເຊົາພຸ້ນແຫຼະ ມື້ຄືນມັນເທັງລົງອີກ ຈັກຊິວ່າຈັ່ງໃດ ຊິມາອີກແລ້ວໄດ໋ມື້ນີ້ນະ. ເບິ່ງສະພາບອາກາດນີ້ຄືວ່າໃກ້ຊິມາອີກແລ້ວ. ຖ້າວ່າແລ້ວນີ້ ໂອ້ຍ ສະບາຍນີ້ເນາະ. ໂດຍ. ເຮັດນີ້ ຫ້ວຍ ກໍ່ນີ້ສອງມື້ເທົ່ານັ້ນແຫຼະ ຄິດວ່ານີ້ເນາະ. ໂດຍ. ປະມານສອງມື້ ມີແຕ່ວ່າຕັ້ງວົງກົບຢູ່ນີ້ເລີຍ. ໂອເຄເລີຍ ເໝາະເຈາະເລີຍນະບາດນີ້. ມີແຕ່ວ່າອອກມາແຕ່ຫຼັງເຮືອນແລ້ວຄາວນີ້ເລີຍ ມັນກະບໍ່ປຽກຝົນນັ້ນແຫຼະ. ທີແລກໆ ເຮົາຊິບໍ່ໄດ້ເອົາອັນນີ້ເນາະ. ໂດຍ. ແຕ່ວ່າເພິ່ນພັດເອົາເປັນບ່າວມາໃຫ້ ເປັນຫຍັງ ດີນຳແຕ່ແມ່ມາດີ. ເພິ່ນເອົາໂຕສັ້ນໂຕຍາວບໍ່ນີ້ໃຫ້ມື້ນີ້? ເສົາທັງສັ້ນທັງຍາວ. ບໍ່ ສ່ຳກັນ. ສ່ຳກັນ. ໂດຍ. ເອົາມາເພື່ອຈະເຈີດຊະ. ບໍ່ເຈີດໄດ໋. ຮະ? ບໍ່ເຈີດໄດ໋ ເບິ່ງຄືເຈີດ. ບໍ່ແຫຼະ ອັນຄານມັນເຊິ່ງກັນບໍ່ຊະບັດນີ້? ໂອ້ ບໍ່ເຊິ່ງແຫຼະ ບໍ່ເອົາຮອດ ບໍ່ເອົາເທິງດອກ. ມັນສູງ. ມັນສູງໂພດບໍ່? ໂດຍ ມັນສູງ. ເອົາສ່ຳນີ້ເນາະ ນີ້ເນາະ. ຊິເອົາສ່ຳຕົວຫຼັງຫັ້ນແຫຼະພໍດີເນາະ. ພໍດີ. ທາງຫຼັງນະພໍດີ. ງາມແລ້ວ. ພາກັນມຸງເລີຍ ມຸງມື້ອື່ນເຊົ້ານີ້ກໍແລ້ວນັ້ນ. ຄັນຝົນບໍ່ຕົກ. ຝົນບໍ່ຕົກເນາະ. ໂດຍ. ຖືວ່າແລ້ວນະ ຝົນບໍ່ຕົກ. ຝົນຕົກກໍບໍ່ຢ້ານດອກ ມັນນ້ອຍໆໜຶ່ງນະ. ໂດຍ. ມຸງແປັບດຽວນີ້. ດີໃຈນຳພວກເພິ່ນ ໄດ້ນີ້ແຫຼະ ຫ້ອງນ້ຳຫ້ອງໃນ. ຄັກ. ເສົາມັນກໍໃຫຍ່ຄັກ. ເສົາໜ້າ 12 ນະ 13 ໜ້າ 13. ໂດຍ. ແຕ່ເພິ່ນວ່າໜ້າ 12. ວັດເບິ່ງ 13. ແຕ່ວ່າເພິ່ນວ່າ ເລື່ອງປະລິມານເນາະ. ມາດຕະຖານເດ້. ໂດຍ. ເພິ່ນວ່າມັນໜ້າ 13 ເພິ່ນວ່າ ບໍ່ໄດ້ຖາມແລ້ວ ປົກກະຕິ 12 ມັນເທົ່ານີ້. ໂດຍ. ເພິ່ນເນັ້ນປະລິມານ ເພິ່ນເນັ້ນ. ໄປຢືມຊາຍເພິ່ນຈັກລໍ້ອັນນີ້? ສາມ. ສາມລໍ້. ເພິ່ນບໍ່ໃຫ້ສົ່ງດອກ ສາມລໍ້. ທຳຢືມມາເທນີ້ ເຮົາເອົາໄປແລ້ວນີ້ ມັນເວົ້າຢ່າງໜຶ່ງ ແຕ່ວ່າເລັກໆນ້ອຍໆນີ້ເພິ່ນບໍ່ວ່າດອກ. ຄັນວ່າພວກເຈົ້າສະດວກແທ້ກໍ ເພິ່ນເອົາເຂົ້າມາຫັ້ນກໍໄດ້ຫັ້ນນະ ຢ້ານຂີ້ຄ້ານໄປຢູ່ ມັນກໍໄກເຕີບໄດ໋. ຊິຊື້ລົດໄຖເພິ່ນຫັ້ນແຫຼະ ເງິນແກ່ມາ. ໃຊ້ລົດໄຖແກ່ມາພີ້. ໂດຍ. ອໍ. ຈັກລຳລົງຫັ້ນແຫຼະ ໃຊ້ລົດໄຖ. ໂດຍ. ວ່າຊັ້ນກໍໄດ້ຄືກັນຫັ້ນນະ. ກໍຍັງຄວາມຢາກໄດ້ ລຳບາກແດ່ກໍຢ່າມັນ ບໍ່ເປັນຫຍັງດອກ ບໍ່ເສຍເວລາຫຼາຍດອກ. ໄປຂົນເອົາເນາະ. ໂດຍ. ຂົນເອົາ. ສອງສາມລົດກໍເບິດແລ້ວ. ໂອ້ ບໍ່ເບິດໃດ໋. ເຮົາກໍຂົນມາ ແບບເຮົາຊິເຮັດມື້ໜຶ່ງ ເຮົາກໍຂົນມາສອງຖ້ຽວ ມາເຮັດກ່ອນຊີ້ນະ. ແມ່ນໆ ດຽວຊິລອງຖາມເພິ່ນເບິ່ງຊະ. ເຈົ້າມີບໍ່ເບີເພິ່ນ? ມີ. ເຟສ. ກໍໂທຖາມເພິ່ນວ່າ ເອົາມາສົ່ງເຮືອນພະຍາບານໄດ້ບໍ່? ຖອກເຮືອນພະຍາບານ. ໂດຍ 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 ແລງ. ແຕ່ວ່າມັນບໍ່ລົ້ມດອກທາງເພິ່ນນະ ຄັນມັນຫວິດໃນໜ້າເຮືອນຕົວນັ້ນແຫຼະບໍ່ລົ້ມ. ໜ້າເຮືອນລຸງມືດ. ບໍ່ ບໍ່ລົ້ມ. ມັນເປັນທາງເກົ່າເນາະ. ທາງເກົ່າ. ເພິ່ນຢ້ານທາງຕົວນີ້ນະ ນີ້ກໍທາງໃໝ່ນີ້ມັນອັນຕະລາຍ ເບິ່ງເຮົາຄືວ່າບໍ່ໄດ້ເປື້ອນ ແຕ່ມັນອ່ອນທາງພື້ນມັນ. ເພາະວ່າລົດໜັກແລ່ນຫຼາຍຖ້ຽວເລີຍເດ້. ມັນເລີ່ມລົ້ມ ມັນເດັດຮອຍເລີຍເນາະ. ມັນຢູ່ໂຕແລ້ວ ຕອນມັນຈົມລົງ ເຈົ້າບໍ່ລະບາຍນ້ຳອອກຊື່ນະ. ມັນຈົມບໍ່ຈົມດອກທາງນັ້ນນະ. ບໍ່ຈົມທາງຕົວນັ້ນ ມັນຢ້ານຕົວນີ້ ມັນຫັ້ນ ມັນມີສາມບ່ອນນີ້ແຫຼະ ແບບມັນລົ້ມ ເຮົາບັດຄົນລົງ ເອົາຂຶ້ນໃໝ່ກໍໄດ້. ແມ່ນແຫຼະ ຄັນບໍ່ໜັກຫຼາຍດອກອັນນີ້. ມັນກໍບໍ່ໜັກ ອັນນັ້ນມັນ 4 ແມັດກ້ອນຕິເນາະ. ໂດຍ. 4 ແມັດກ້ອນ. ອັນນີ້ຮອດບໍ່ໂຕນໜຶ່ງນີ້? ບໍ່ໄດ້ຮອດເດ້ນີ້. ບໍ່ຮອດດອກ. 4 ແມັດກ້ອນກໍບໍ່ຮູ້ວ່າມັນຖືກເທົ່າໃດ ອັນນີ້ກໍບໍ່ເຂົ້າໃຈ. ໂອ້ ໜັກເນາະ. ເພິ່ນມີແຕ່ວ່າລົດ 3 ແມັດກ້ອນ 4 ແມັດກ້ອນ ເພິ່ນວ່າລົດເພິ່ນ 4 ແມັດກ້ອນ 4 ແມັດກ້ອນນີ້ມັນເວົ້າເປັນດິນຊາຍ ມັນບໍ່ເຂົ້າໃຈເດ້ພີ່ນ້ອງ. ຖ້າເວົ້າເປັນໂຕນນີ້ກໍຊິເຂົ້າໃຈຢູ່. ສີ່ໂຕນນີ້ ເຂົ້າໃຈຢູ່. ສີ່ໂຕນກໍ 4000 ເນາະ. ໂດຍ 4000 ກິໂລຫັ້ນນະ ຫຼືວ່າ 4000 ກິໂລນີ້ບໍ່ ລົດໜຶ່ງ ແມ່ນປະມານນັ້ນບໍ່ຈັກເນາະ. ໂດຍ 1000 ກິໂລ ກໍມີແຕ່ວ່າຈົບຄລິບນີ້ກໍຈະເອົາໄປຈ່າຍເງິນໃຫ້ເພິ່ນ. ແມ່ນເຫັນຢູ່ບິນທາງເອື້ອຍລາວສົ່ງມານະ 200,000 ປາຍນີ້ແຫຼະ ກໍບໍ່ຮູ້ວ່າຖືກໂຕເທົ່າໃດ ແຕ່ວ່າອັນນີ້ບໍ່ແອນຕິວຢູ່ 45,000 ຕາມມາໃນ 45,000 ນີ້ ເຫັນລາວສົ່ງບິນມາ 45,000 ແຕ່ມັນເປັນຕົວນ້ອຍ ໃສ່ເນາະ ໃສ່ແປັບດຽວກໍເຕື່ອຍນະ ຊິແມ່ນ ໃສ່ແປັບດຽວກໍເຕື່ອຍເດ້ນີ້. ອັນນັ້ນເພິ່ນບອກແອນໃສ່ໃຫຍ່ ໃສ່ຍັງເຕື່ອຍເດ້. ອັນນີ້ມັນບໍ່ສົມຄວນກັບປະຕູເນາະ ປະຕູໜ້າເລີຍ ມັນຖືກຕົວນີ້ ອັນໜ້າຕ່າງຖືກຢູ່ ໜ້າຕ່າງເຮືອນເຈົ້າ ນ້ອຍ ນ້ອຍ ມັນຈະບໍ່ຮັບນ້ຳໜັກປານໃດຫັ້ນນະ. ກັບປະຕູເຮືອນເຮົາກໍຮັບໄດ້ຢູ່ ປະຕູຢາງ. ແມ່ນໆ ປະຕູຢາງໄດ້ ກໍເລີຍບໍ່ໄດ້ໄລ່ຊະ. ໂດຍ ເພາະມັນມີຢູ່ແລ້ວກໍເອົາມາໃສ່ເລີຍ. ມັນກະມາດຕະຖານກໍມາແຕ່ເທິງຢູ່ນັ້ນ. ຄືວ່າຕົວນີ້ກະເສັ້ນລະ 90. ໂອ້ ອັນນັ້ນໄມ້ລວມເດ້ ຄັນເປັນໄມ້ຍາງມັນກະຖືກຢູ່ເສັ້ນລະແສນປາຍ ແສນສິບປະມານນີ້ແຫຼະ. ແພງກວ່າເນາະ. ມັນກໍຈະແພງຂຶ້ນປະມານ 20,000 ນີ້ແຫຼະ. ຫຼາຍແຕ່ຊາວກໍຫຼາຍຊາວຢູ່ເດ້. ອັນນີ້ກໍໄດ້ ບໍ່ແມ່ນວ່າຊິຖືກໆ ນ້ອຍໆ ໄດ້ພີ່ນ້ອງເອີຍ. ເອົ້າ ກໍປະມານນີ້ຊະພີ່ນ້ອງເອີຍ ກໍມີແຕ່ວ່າຈັ່ງໃດ ບ່າວແອນກໍຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ຄອຍຕິດຕາມຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍກົດໄລກົດແຊ ຄອຍຕິດຕາມເປັນກຳລັງໃຈໃຫ້ບ່າວແອນສະເໝີມານັ້ນແຫຼະເນາະ. ເຊິ່ງມື້ນີ້ກໍນີ້ແຫຼະ ເຂົ້າມາອັບເດດຊ່ວງຄ່ຳໆ ເນາະ ເພາະວ່າແລ່ນທາງນັ້ນແລ່ນທາງນີ້ແດ່ ກໍຖ້າຖາມວ່າເມື່ອຍບໍ່ ບໍ່ໄດ້ເມື່ອຍໃຈດີ ດີໃຈທີ່ຜູ້ຫຼັກຜູ້ໃຫຍ່ເພິ່ນໃຊ້ງານເນາະ. ຖ້າວ່າເພິ່ນບໍ່ໃຊ້ງານເຮົານີ້ກໍຖືວ່າບໍ່ມີການມີງານພີ່ນ້ອງເອີຍ. ໃຊ້ງານເພິ່ນກໍໃຫ້ຄ່ານ້ຳມູກນ້ຳມັນ ບໍ່ແມ່ນວ່າເພິ່ນຊິໃຊ້ຊື່ໆ ໄດ໋ພີ່ນ້ອງເອີຍ. ຖ້າວ່າບໍ່ມີຜູ້ຫຼັກຜູ້ໃຫຍ່ນີ້ກໍຖືວ່າພຸ້ນແຫຼະ ຂຸດແມງກີ້ລໍຢູ່ພຸ້ນແຫຼະ ປານຫານ້ຳມັນ ນັ້ນແຫຼະ. ເລື່ອງເງິນນຳເງິນເດືອນເຮົາມັນກໍບໍ່ຄ່ອຍຂີ້ຫຼາຍດອກພີ່ນ້ອງເອີຍ ພໍໄດ້ແຕ່ຊື້ພິກໄປໄດ້ແປ້ງນົວກຸ້ມຄອບຄົວ ວ່າຊັ້ນຊະ. ໂດຍ. ກໍບໍ່ປະມາດ ແຕ່ວ່າມັນກໍບໍ່ຖືວ່າເປັນກ້ອນເປັນ ເຖິງຂະໜາດເກັບກຳໄດ້ຫັ້ນນະ ເບິ່ງຍອດວິວບໍ່ເຫັນກະຮູ້ໂລດ. ເອົາ ກະຊັ້ນກະບໍ່ມີຫຍັງຫຼາຍເດີພີ່ນ້ອງເອີຍ ກະມີແຕ່ວ່າ ເອົາ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເດີ ເອເຊເດີ. ໂດຍ. ຂອບຄຸນເດີທີ່ອຸດໜູນ ຄຳຄູນບຸນຊູ ຊ່ອຍເຫຼືອສິ່ງທຸກຢ່າງ. ເວົ້າ ໃຫ້ຂ້ອຍໄປເວົ້າ ເອົາ ມາເວົ້າ ເວົ້າເລີຍ ແມ່ ເວົ້າບໍ່ເປັນເລີຍ ເຮັດເປັນເວົ້າບໍ່ເປັນ. ລູກຂໍຂອບອົກຂອບໃຈເດີ ທີ່ແມ່ໄດ້ເຮັດງານ ແນວໃດກໍຂໍໃຫ້ແມ່ກັບພໍ່ໄດ້ມີສຸຂະພາບເຂັ້ມແຂງເດີ. ບຸນທີ່ທານໃຫ້ລູກໃນມື້ນີ້ກໍສົ່ງຄືນຫາພໍ່ຫາແມ່ເດີ ສາທຸ ມີອາຍຸໝັ້ນຂວັນຍືນ. ພີ່ນ້ອງເອີຍ ມາຄືຢືນຢູ່ໄກແທ້ນະ ຄືບໍ່ເຂົ້າມາທັກທາຍແທ້ນະ. ຖ່າຍເພິ່ນແດ່ ບໍ່ ຄືຢູ່ໄກແທ້ນະ. ໂດຍ ມາເດີ ມາເບິ່ງນ້ຳສ້າງ. ໂອ້ ມາກໍຫຍັບເຂົ້າມາໃກ້ໆແດ່ນະ. ໂອ້ ຈະໜ້ອຍລົງເຮືອນ. ເອີ ບໍ່ຢາກເຂົ້າກ້ອງໃຜບໍ່? ໂອ້ຍ ບໍ່ໄດ້ອັນນັ້ນ ຢ້ານລົບກວນ ຢ້ານເວົ້າວຽກເວົ້າງານ. ໂດຍ ໂອ້ຍ ໄດ້ ບໍ່ມີບັນຫາດອກ. ຢ້ານແບບວ່າເຮົາກໍບໍ່ຢາກລົບກວນ. ໂດຍ ໂດຍ ເອົາ ສະບາຍດີຄືກັນ. ໂດຍ ນີ້ແຫຼະ ເຂົ້າມາອັບເດດຫ້ອງນ້ຳເພິ່ນ ເປັນຊ່ວງຍາມແລງໆ ເພື່ອມາແຕ່ວຽກແຕ່ງານກະຫຼາຍທາງຫັ້ນນະ. ເລີຍເຂົ້າມາເປັນຍາມແລງໆ ກະຖືວ່າ ໂອ້ ໃກ້ຊິໄດ້ອັນປົດທຸກບ່ອນນີ້ແຫຼະ. ເອົາ ມີແຕ່ວ່າຄຸຍກັບເພິ່ນໂລດເດີ. ເອົາ ພີ່ນ້ອງເອີຍ ກະຊັ້ນກະມາທາງຮ້ານເອື້ອຍເພິ່ນອີກຄືເກົ່າ ພີ່ນ້ອງເອີຍ. ພໍດີວ່າທາງອ້າຍເຊເພິ່ນມາເອົາບູລອງ ແລ້ວກະມາປ່ຽນສັງກະສີແດ່ຫັ້ນແຫຼະ. ແລ້ວກະບ່າວແອນຈະເອົາອັນນີ້ມາຄືນພ້ອມ ເພາະວ່າບ່າວແອນນະຊື້ມາໃຫ້ເພິ່ນກ່ອນແລ້ວ ແຕ່ວ່າບ່າວແອນບໍ່ໄດ້ເອົາມາໃຫ້ຫັ້ນນະ. ໂຕນີ້ນະເທົ່າໃດ 45 ບໍ່ ເປັນໃນບິນນະ? ເພາະວ່າບ່າວແອນນະຊື້ແລ້ວ ແຕ່ວ່າບ່າວແອນຍັງບໍ່ທັນເຂົ້າມາເດ້. ມີແຕ່ໂຕດຽວນີ້ແຫຼະມາສົ່ງຄືນ ໂຕອື່ນນະເອົາເບິດ. 245,000 ບິນນະ ລົບເນາະ ແລ້ວກໍລົບອອກບາດນີ້ ລົບໂຕເຫຼືອສາມໂຕ. ແມ່ນ. ເອີ ໂຕນີ້ ຈ່າຍແຕ່ 200,000. ເອີ ຈ່າຍ 200,000 45,000. ແມ່ນ. ດ້ຕັ້ງແຕ່ 200,000 ບາດນີ້. ເອົາ ຖືວ່າເພິ່ນມາເອົາອຸປະກອນເນາະ 200,000 ທຳອິດມັນ 245,000 ເດ້ ມັນພັບອອກ ມັນພັບອອກກໍເຫຼືອຢູ່ 200,000 ບາດນີ້. ຄືວ່າຊິພໍແລ້ວແຫຼະບາດນີ້ ກໍມີແຕ່ວ່າແຮ່ຊາຍນະ ຈັ່ງໃດເດ້ເນາະ ມື້ອື່ນໄດ້ບໍ່? ຄືຊິໄດ້ ຖ້າມັນບໍ່ຕົກຕື່ມ. ແມ່ນໆ ເພາະວ່າກໍຢາກເຮັດວຽກຫັ້ນນະ ເຂົ້າໃຈຢູ່ ເພາະວ່າຍາມນີ້ມັນຍາມຝົນ ພີ່ນ້ອງເອີຍ. ຖ້າວ່າມັນບໍ່ເທັງລົງມາມື້ແລງນີ້ກໍ ຄືຊິໄດ້ ໜ້າຊິໄດ້ຢູ່ຫັ້ນນະ ໄປຕາມຮອຍເກົ່າມັນ. ແມ່ນ ຖ້າວ່າເຮົາອອກຈາກໝູ່ນີ້ ໂອ້ຍ ລົ້ມເລີຍ. ລົ້ມເລີຍ ບໍ່ຄຸ້ມ. ເອົາ ກັບກ່ອນເດີ. ເອົາ ຂອບໃຈ ຂອບໃຈ. ເອົາ ພີ່ນ້ອງເອີຍ ມາຈ່າຍເງິນຄ່າຂອງ